ສະບາຍດີຕອນແລງເດີທຸກຄົນ ຈາກແຖວບ້ານຫ້ອມເນາະທຸກຄົນ. ໝ່ອງມື້ວານກົບມາ ມື້ນີ້ຍັງບໍ່ຖ້ວມທຸກຄົນ, ແຕ່ວ່າມື້ນີ້ນີ້ຢູ່ຫຼວງນ້ຳທານ້ຳຖ້ວມແລ້ວເນາະ. ກໍມາໝ່ອງເກົ່າເລີຍ ໝ່ອງກົບມາມື້ວານນີ້ເລີຍ. ແຕ່ຖ້າອ້າຍມ່ອນເນາະ ຖ້າອ້າຍມ່ອນມາ ກໍຊິຂີ່ລົດເລາະທຸກຄົນ. ກໍດີໄດ໋ ວ່າຊິມາແຕ່ເຊົ້າທຸກຄົນ ແຕ່ວ່າຄາເນາະ ກໍມາຕອນແລງເອົາຊະ. ຖ້າອັນຊິວໆ ມາຂີ່ລົດຊິວໆເນາະ ກໍຖືວ່າກໍຍັງບໍ່ຖ້ວມທຸກຄົນ ຖືວ່າຍັງໂຊກດີຢູ່. ແຕ່ວ່າອີກ 2-3 ວັນກໍບໍ່ຮູ້ເນາະ ຊິເປັນຈັ່ງໃດ. ເຫັນຄອມເມັນກໍວ່າເກັບຂີ້ເຫຍື້ອຊ່ວຍໜ່ອຍເນາະ ຂີ້ເຫຍື້ອກໍຫຼາຍລະຢູ່ຫັ້ນ. ຕອນແລງ ຕອນນີ້ 5 ໂມງ 56 ທຸກຄົນ. ບັນຍາກາດຍາມແລງເນາະ ແຄມຂອງທຸກຄົນ ກໍດີນະ ມັນຍັງບໍ່ຂຶ້ນກໍຖືວ່າໂອເຄ. ໄປເບິ່ງ ມັນກໍສ່ຳເກົ່າມື້ວານນີ້ຕົວະ. ລົງ ນ້ຳລົງ ນ້ຳລົງທຸກຄົນ ເຫັນມັນແຫ້ງໄປເນາະ. ລົງອີ່ຫຼີ. ແຕ່ວ່າຂີ້ເຫຍື້ອກໍໄຫຼມາຫຼາຍ. ຂີ່ຂຶ້ນໄປເທິງພຸ້ນຊະ ຈະພາທຸກຄົນເລາະໄປເທິງພຸ້ນກ່ອນ. ອ້າຍມ່ອນຈັກຢູ່ໃສເນາະ ເພາະວ່ານັດອ້າຍຮັກທຸກຄົນ. ອັນນີ້ສຽງຄືຊິດັງເນາະ ດຽວເຮົາປິດສຽງລົບກວນກ່ອນ. ບັນຍາກາດຍາມແລງ ຮ້ານຂາຍເຄື່ອງເນາະທຸກຄົນ. ຮ້ານນີ້ໜ້າຈະຂາຍດີເດ້ ຄົນເຕັມເລີຍ. ຕຳບັກປີ້ງເອັນເນາະ. ກໍຖືວ່າໂຊກດີຢູ່ທຸກຄົນ ນ້ຳຍັງບໍ່ຖ້ວມເນາະ. ແຕ່ກົບເບິ່ງຂ່າວຫັ້ນ ຢູ່ຫຼວງນ້ຳທາຫັ້ນແມ່ນ ໂອ້ໂຫ ໜັກໜ່ວງເລີຍ. ເສດຂີ້ເຫຍື້ອນີ້ໄຫຼມາຕັ້ງແຕ່ພຸ້ນແຫຼະທຸກຄົນ ໄຫຼມາຕັ້ງແຕ່ເທິງພຸ້ນແຫຼະ. ເດ້ ແລ້ວກໍຍັງສ່ຳເກົ່າ. ໂອ້ ມັນແຫ້ງລົງອີ່ຫຼີເດ້. ຖືວ່າຍັງໂອເຄເດ້ທຸກຄົນ. ມື້ວານນີ້ເຮົາມາຄ່ຳເນາະ ນ້ຳລົງອີ່ຫຼີເດ້ ແຕ່ກໍຄືບໜຶ່ງຄືເກົ່ານີ້ເດ້. ອັບເດດສະຖານະການເນາະ ເບິ່ງ ສັງເກດເບິ່ງລົດ ລົດກົບກັບນີ້ ເກືອບສ່ຳກັນເລີຍ. ຄັນສົມມຸດມັນຂຶ້ນອີກຄືບໜຶ່ງນີ້ນະ ມັນພຽງນີ້ນະ ກໍຍັງຊິໂອເຄ ມັນກໍຍັງຊິບໍ່ໄຫຼໄປ ເພາະວ່າບ້ານຄົນຈະຢູ່ພຸ້ນ ຢູ່ເທິງພຸ້ນ. ໂອ້ ຄົນມາແຂ່ງລົດຫຼາຍເນາະ ເສັ້ນນີ້. ຕອນນັ້ນກົບລົງໄປກັບຈໍເຈຍ ໄປເບິ່ງຕາເວັນຕົກຫັ້ນ ຢູ່ລຸ່ມພຸ້ນ ຍ່າງລົງໄປກຶບ ເລິກເຕີບເດ້ທຸກຄົນ. ນ້ຳຂອງໂຄດໃຫຍ່ເລີຍຕອນນີ້. ອໍ ສຽງລົດຈັກທຸກຄົນ ຢູ່ເທິງ ບືນໆໆໆຢູ່ ພິລຶກເວີຍ ໂຫດວ່າ. ມີແຕ່ເດັກແວ່ນຕົວະນີ້. ອີ່ຫຼີ ເປີນ ເປີນ ຖືວ່າຍັງດີເນາະທຸກຄົນເນາະ. ແລ້ວມື້ຄືນນີ້ກໍຝົນຕົກ ແຕ່ວ່າຕົກບໍ່ຫຼາຍເນາະ. ຄັນຕົກແຮງກວ່ານີ້ ແຕ່ກໍບໍ່ຮູ້ວ່ານ້ຳຂອງກໍຈະໄຫຼມາຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເໜືອພຸ້ນມາເນາະທຸກຄົນ. ໂຊມາຮອດນີ້ ມັນກໍໃຊ້ເວລາເດ້ ກໍ ຖ້າເບິ່ງມື້ອື່ນຊິເປັນຈັ່ງໃດ. ມື້ນີ້ນີ້ຫຼາຍແຂວງເນາະທຸກຄົນ ນ້ຳຖ້ວມ ທ່າແຂກ ສະຫວັນນະເຂດ ຫຼວງນ້ຳທາ ອັນໃດອີກ ກໍຫຼາຍເນາະ. ກົບກໍເບິ່ງຂ່າວ ເດ ອ້າຍມອນມາລະ. ທໍ່ດັງ ອ້າຍມອນ ໄປໄດ້ປະ? ໄປ ດຽວຊິເລາະຂີ່ລົດທຸກຄົນ ຂີ່ລົດເລາະໄປ. ສຽງຄືຊິດັງອີກແລ້ວເນາະ ສຽງທໍ່ມັນດັງທຸກຄົນ ຈະປິດສຽງລົບກວນເນາະ. ວັນນີ້ພາກັນຂີ່ລົດເລາະມາ ອັນ ລະແວກຮ້ານເຂົ້າປຸ້ນແຈ່ວຂີງທຸກຄົນ ກໍລຽບຄອງຂຶ້ນມານີ້ເນາະ. ອັນນີ້ກໍມີ ອັນນີ້ສູງຢູ່ນີ້ເນາະທຸກຄົນ ກໍຍັງດີເດ້ ຄັນຖ້ວມຝັ່ງພຸ້ນ ກໍຍັງມີຕົວເສັ້ນຕົວນີ້ຢູ່ ກໍສູງໆຂຶ້ນມາຢູ່ເນາະ. ແຕ່ຄັນກາຍຕົວນີ້ ແລ້ວກະທາງລຸ່ມນີ້ຖ້ວມ. ເຂົ້າປຸ້ນແຈ່ວຂີງ. ນີ້ຈະລຽບອອກໄປວັດທົ່ງທາດທຸກຄົນ ທົ່ງທາດ ຫຼືວ່າທາດທົ່ງ ວັດພະຍານາກເນາະ. ບັນຍາກາດດີເດ້ທຸກຄົນ ແຄມຂອງເລີຍເນາະ ຝັ່ງນັ້ນເນາະ ຝັ່ງຂວານີ້ຈະແມ່ນລຽບຂອງລົງໄປເລີຍທຸກຄົນ. ເສັ້ນທາງກໍເປັນທາງແດງເນາະ ຂີ້ດິນທຸກຄົນ ຂຸຂະໜ້ອຍໜຶ່ງ. ວັດອັນນີ້ແຕ່ລະປີຖ້ວມທຸກຄົນ ໄດ້ຂີ່ເຮືອເນາະແຕ່ລະປີ. ຕອນນັ້ນ ຕອນນ້ຳຖ້ວມກໍມາຖ່າຍຮູບຢູ່. ຍັງຈື່ໄດ້ເລີຍ ຕອນນ້ຳຖ້ວມ ມັນກໍຍັງຂີ່ມາເສັ້ນນີ້ ແຕ່ເຫັນຄູບາເພິ່ນຂີ່ເຮືອເນາະ ເພາະຝັ່ງນີ້ນີ້ນ້ຳຂອງຂຶ້ນເດ້ທຸກຄົນ. ມື້ນີ້ກໍພາທຸກຄົນຂີ່ລົດເນາະ ເບິ່ງເສັ້ນທາງຊິວໆໄປ ໄປນຳກັນທຸກຄົນ. ໂອ້ ກໍຖືວ່າໂອເຄເລີຍທຸກຄົນ ເພາະວ່າມີອັນນີ້ເນາະ ເຂົາຈະກໍ່ຂຶ້ນມາ ແບບເສັ້ນທາງຈະສູງກວ່າທາງເກົ່າຫັ້ນນະ. ຢ່າງໜ້ອຍກໍມີຕົວນີ້ກັ້ນ ກ່ອນນ້ຳຊິຂຶ້ນໄປເຂົ້າບ້ານ. ໂອ້ ນ້ຳຂອງເປັນຕາຢ້ານຂະໜາດ ໄຫຼແຮງຂະໜາດເວີຍ. ອັນນີ້ກໍເຂົ້າປຸ້ນແຈ່ວຂີງເນາະ. ໄປໄດ້ປະ? ໄປ ໄດ້ກໍໄປເນາະ ຊິວໆ. ອໍ ນ້ຳຂອງ. ເຂົາເຈົ້າກໍເຮັດທາງອັນນີ້ຍົກສູງຂຶ້ນມາທຸກຄົນ. ແຕ່ວ່າບ້ານຜູ້ໃດຢູ່ຝັ່ງນີ້ເນາະ ຖ້ວມ ອັນນີ້ກໍເຮັດເຮືອນຂຶ້ນສູງເດ້. ໂອ້ ວິວດີເນາະ. ບ້ານຢູ່ນີ້ ມີສາລາອັນນີ້ຢູ່ນີ້ອີກ. ໂອ້ ຄັກ. ເສັ້ນນີ້ກົບກໍບໍ່ເຄີຍຜ່ານຈັກເທື່ອເດີທຸກຄົນ. ເສັ້ນລຽບຄອງໄປເລີຍເນາະ. ແຕ່ເຊື່ອວ່າອະນາຄົດຖ້າເຂົາເຈົ້າເຮັດເສັ້ນແຄມຂອງລົງມາຈຳເນາະ ສົມມຸດວ່າ ກໍຄືຊິພີ້ແຫຼະ ມາຮອດພີ້ແຫຼະທຸກຄົນ. ນີ້ກໍເປັນຟາມເປັນຫຍັງເຂົາເນາະ ເປັນສວນ. ຂີ່ລົດຊົມວິວເນາະທຸກຄົນ. ຝັ່ງນີ້ກໍເປັນນ້ຳຂອງເນາະ ເຮົາກໍກາຍສີຖານໃຕ້ອີ່ຫຍັງກັນມາແລ້ວ. ເສັ້ນຕົວນີ້ກໍຈະອອກໄປຊອດອັນນັ້ນເດ້ ຂົວມິດຕະພາບເນາະທຸກຄົນເນາະ ດ່ານຈະຂ້າມໄປໄທເນາະ. ໂອ້ ຫຍ້າຂຽວດີເວີຍ. ແຕ່ວ່າທາງນີ້ເຂົາເຈົ້າເຮັດສູງເນາະ ຝັ່ງນີ້ເຮັດສູງເດ້. ໄວລຸ້ນກໍມາຂີ່ລົດຊິວໆ ມັນຫຼາຍຄົນຢູ່ເນາະ. ອໍ ຝັ່ງນີ້ຍັງສູງຢູ່ ສູງກວ່ານ້ຳຂອງຫຼາຍເນາະ ຝັ່ງນີ້ ນີ້ຫວາ ສູງຢູ່. ພຸ້ນ ຄັນທາງໂຕທາງແດງເຮົາຂີ່ຜ່ານມານະ ເຂົາເຈົ້າເຮັດສູງຈັ່ງຊີ້. ໂອ້ ເຫຼືອຫຼາຍເລີຍ ນ້ຳເນາະ. ຢູ່ນີ້ເຂົາເຈົ້າເຮັດທາງສູງເລີຍເວີຍ ໂອເຄເດ້ນີ້. ແຕ່ກໍນ້ຳຂຶ້ນມາຫຼາຍເນາະ ນ້ຳຂອງ. ຝັ່ງນີ້ກໍເປັນທົ່ງນາໄປເລີຍ. ນີ້ກໍພາກັນຂີ່ລົດຊິວໆໄປຕໍ່ເນາະທຸກຄົນ. ບັນຍາກາດກໍຄືຝົນຊິຕົກນີ້ເນາະ. ທຸກຄົນ ຂີ່ອອກມາກໍຈະມາທາງທ່າເດື່ອເນາະທຸກຄົນ. ນີ້ ຂົວມິດຕະພາບຢູ່ທາງຫຼັງກົບເນາະ ຂີ່ກາຍມາແລ້ວ. ອັນນີ້ກໍເປັນກາຊິໂນເນາະ. ນີ້ທຸກຄົນ ລະແວກນີ້ກໍຂຶ້ນສູງເດ້ ເຫຼືອອີກປະມານ 2 ແມັດກວ່ານີ້ແຫຼະ ຄິດວ່າ. ໄປໃສ? ໂອເຄເດ້. ກໍຖືວ່າມື້ນີ້ພາທຸກຄົນເລາະເບິ່ງເນາະ ເຊີເວເບິ່ງທຸກບ່ອນເລີຍ. ຄືຂຶ້ນສູງນະ. ອັນນີ້ແມ່ນກາຍຂົວມາເນາະທຸກຄົນ ກາຍຂົວຂຶ້ນມາ ຊິມາທາງທ່າເດື່ອພຸ້ນແຫຼະ. ອັນນັ້ນຝັ່ງໄທ. ນີ້ ມີຮ້ານອັນນີ້ຢູ່ນີ້ເນາະ ແຕ່ວ່າຟ້າຄຶ້ມມາແລ້ວເວີຍ ຝົນຕົກມາແນ່ນອນ. ຝັ່ງນີ້ແຈ້ງຢູ່. ໄປ ໄອມອນ ໄປ ໄປຊອກກິນປີ້ງເປັດເອົາຊະ. ຂີ່ລົດມາດີໆ ທຸກຄົນ ຝົນຕົກເນາະ ມາກິນປີ້ງເປັດຟັງ. ອ້າ ຕົກແຮງຂະໜາດ ພາຍຸເຂົ້າບໍ່ຈັກ. ຝັ່ງນັ້ນແມ່ນຂອງເນາະ ຮ້ານປີ້ງເປັດດັງໆ ທີ່ວ່າກົບມັກມາກິນ ແຊບໆ. ແຊບເບິ່ງ ແຊບຄືເກົ່າບໍ່? ເຮົາເປັນຜູ້ປະສົບໄພເອົາຊື່ໆ. ແຊບຄືເກົ່າ ປີ້ງເປັດປາກເດື່ອ. ມາ ເລືອກແປງ. ຍັງບໍ່ເປັນຄັບ. ຍັງບໍ່ເປັນຫວາ? ເລືອກແປງ ເລືອກແປງ. ຄຸຍກັບປີກ. ຄັບ. ທຸກຄົນ ຫາກໍໄປເບິ່ງນ້ຳຖ້ວມເນາະ ບັດນີ້ຝົນຕົກແຮງແທ້ແຮງວ່າ ຍັງບໍ່ເຊົາປານນີ້ໃດ໋. ໂອ້ ກັບໄປນີ້ຢ້ານຖ້ວມຢູ່ນະ. ຕົກດົນເດ້ທຸກຄົນ. ຄັນຕົກແຮງໆຈັ່ງຊີ້ນີ້ ເບິດຄືນນີ້ ໂອ້ໂຫ ບອກເລີຍນ້ຳຖ້ວມແນ່ນອນ. ທຸກຄົນ ຫຼັງຈາກກິນປີ້ງເປັດແລ້ວເນາະ ກໍພາກັນນັ່ງຖ້າຝົນເຊົາຕົກທຸກຄົນ. ແຕ່ວ່າກົບຫັ້ນມີເສື້ອກັນຝົນຢູ່ ອ້າຍມອນບໍ່ມີເນາະ ກໍເລີຍນັ່ງຖ້າລາວ. ກໍບາດນີ້ກໍກັບມາຮອດບ້ານແລ້ວທຸກຄົນ ຝົນກໍຕົກເນາະ ຕົກແທ້ຕົກວ່າ ບໍ່ຮູ້ວ່ານ້ຳຊິຂຶ້ນສ່ຳໃດເນາະທຸກຄົນ. ເອົາ ຄລິບນີ້ກໍພາທຸກຄົນຂີ່ໄປເລາະເບິ່ງນ້ຳຂຶ້ນ ແລ້ວກໍເລາະຂີ່ລົດຊິວໆທຸກຄົນ ຕາງພາທຸກຄົນທ່ຽວເນາະທຸກຄົນ. ເອົາ ບາຍບາຍ ເຈີກັນໃໝ່ຄລິບໜ້າເດີທຸກຄົນ ບາຍບາຍ.